ປາກົດໝານ ໄກ່ກະໄດ້ ດິນມາເປີະ. ກາບສະບາຍດີ ແລະກະສະຫວັດດີອີກທຸກໆຄົນ ມາພົບມາພໍ້ກັບບ່າວພູທອນບ້ານນາອີກເຊັ່ນເຄີຍ. ມື້ນີ້ກະພໍດີຄ່ຳ ເຮົາຊິມາເລາະຫາກ້ານນີ້ພີ່ນ້ອງ ເລາະຫາກ້ານ ຫາກ້ານນົກ. ສຽງຂຽດກະຮ້ອງບໍ່ຄ່ອຍຫຼາຍທຸກຄົນ. ເຮົາເລາະຫາກ້ານນົກ ເລາະແລ້ວກະ ໄດ້ບໍ່ໄດ້ກະເບິ່ງວ່າຊິເລາະກ້ານເບິ່ງມັນຊິໄດ້ບໍ່. ເອົາ ເປັນໃດກະມາເບິ່ງນຳດຽວເດີພີ່ນ້ອງເດີ ຊິເລາະຫາກ້ານນົກ. ສຽງມັນຮ້ອງຢູ່ອຸ່ມນີ້ແຫຼະ ມື້ຕອນຫົວຄ່ຳ ມາຍັງຫາຍັງບໍ່ເຫັນ. ຊຸດກ່ອນນະຍິງເອົາຢູ່ໃນນີ້ແຫຼະ ຈັບຢູ່ບ່ອນນີ້ແຫຼະ ນົກກູດ. ທີແລ້ວທຸກຄົນ ພ້າເພື່ອຊິເຫັນ ນົກກົດ ນົກກົດ ໝານ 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 ໝານເວີຍ ໝານເວີຍ. ມັນຈັບຢູ່ນີ້ແຫຼະ ເຮົາໄລ່ມັນລະພຸ້ນ ມັນຄາກໆມານີ້ ນີ້ ມັນມານີ້ ມັນຢູ່ນີ້ແຫຼະ. ເຈີຂ້ອຍຍິງ ກະເດັນຕົກລົງມານີ້. ມາເບິ່ງກັນ ມາເບິ່ງກັນ ນີ້ ຄ້າງນີ້ ຂ້ອຍແອວມື້ຕອນນັ້ນມັນບໍ່ມາ. ໝານ ໝານ ເຫັນບໍ່ ເຫັນບໍ່? ນີ້ ນີ້ຕີນມັນ ເຫັນບໍ່ຕີນມັນ? ໂຕໃຫຍ່ເຕີບເລີຍ. ໃຫຍ່ເຕີບ. ໝານໆ ທຸກຄົນ ຖືວ່າມາກ້ານຄືນນີ້ໝານ. ຕອນຫົວຄ່ຳນັ້ນກະໄດ້ນົກກະໂຕ້ງໂຕໜຶ່ງ ແຕ່ໃຫ້ເຂົາເຈົ້າເອົາເມືອແລ້ວ ເອົາເມືອເຮັດກິນ. ໂອ້ໂຕ ຄວາມພະຍາຍາມ ໝານໆໆ. ຫາມັນເພື່ອຊິເຫັນບໍ່ທຳມະດາເດ້. ໝານແລ້ວ ໝານແລ້ວ. ກົດ ກົດ. ກັບແກ່ກະກັບດູກັບດາບຢູ່ ແຕ່ເຮົາບໍ່ໄດ້ກິນ. ໂຕກັບແກ່. ສາມສີ່ໂຕເວີຍ ກົກໄມ້ນີ້ນະ. ໝານຢູ່ ກ້ານຄືນນີ້ ໄກ່ກະໄດ້ ນົກປາລິວກະໄດ້ ນົກໂກດກະໄດ້ ຈັ່ງແມ່ນມັນໝານ. ໂອ້ໂຕ ພຸ້ນນະ ປາລິວ ໄກ່ ນົກໂກດ. ຕອນນີ້ເຮົາກໍເອົາລໍ້ມາແຕ່ໜ້າເນີ ມາໃສ່ໜ້າ ມາໄວ້ໜ້າເຕີ. ມື້ອື່ນເຮົາຊິໄດ້ທຳການປານຄັນນາ ຄັນນາຂາດ. ເຮົາເອົາລໍ້ໄວ້ນີ້ແລ້ວ ເຮົາກໍຊິກັບບ້ານ ຍ່າງກັບເມືອບ້ານວຽງໄຊ ມື້ເຊົ້າຈັ່ງມາໃໝ່. ໂອ້ໂຕ ຮ້ອນ ບໍ່ໃຫ້ເວົ້າເລີຍ. ເອົາ ກັບບ້ານກ່ອນພີ່ນ້ອງ ມື້ອື່ນຈັ່ງພໍ້ກັນໃໝ່. ເອົາ ຕໍ່ຄລິບຈາກມື້ຄືນນີ້ເນາະພີ່ນ້ອງ ມາປ່ານ້ຳໜ້າມື້ນີ້. ໂອ້ໂຕ ທົ່ງນາກະ ຄັນນາຂາດເປັນແຖວເລີຍພີ່ນ້ອງເອີຍ ບໍ່ໃຫ້ເວົ້າເລີຍຄັນນາ. ນ້ຳນີ້ ນານີ້ກະບໍ່ມີນ້ຳ ຫຍ້າກຳລັງຂຶ້ນ. ຫາວິທີຊິອັດນ້ຳໜ້າມື້ນີ້. ໂຕນີ້ແຮງແຕກບໍ່ເກີດເຂົ້າເລີຍນີ້ ນ້ຳຖ້ວມແຮງ ນ້ຳພັດເຂົ້າໄປເບິດ. ກະເປົາ ວ່າຊິເອົາມາລົງໃສ່ຄັນນາ. ປ້ານບໍ່ຢູ່ ໂອ້ ໝົດຈັກເທົ່າໃດເປົາລະ. ບາດນີ້ຊິຫຍັບຂຶ້ນມາເທິງນີ້ໜ້ອຍໜຶ່ງ ເຂົ້ານີ້ເສຍກະຢ່າມັນ ແຕ່ວ່າມັນເສຍກະເສຍຢູ່ນີ້ ແຕ່ວ່າມັນເຂົ້າຢູ່ ນ້ຳມັນອັ່ງຢູ່ທາງພຸ້ນ ມັນຈຳເປັນເຮັດໄດ້ຊະ. ແກ້ໄຂກະດົນເຕີບເພື່ອຊິແລ້ວນີ້. ໂອ້ ຄັນນາກະບັກກວ້າງໆ ນ້ຳຮົ່ວໄຫຼໄປເບິດ. ຝົນມັນແຫ້ງປີນີ້. ຖ້າເປັນໜ້າໂນນດອນນີ້ນະ ໄຄແນ່ ຄັນນ້ຳບໍ່ຂາດປານໃດ. ດອນນີ້ເດີ ທ້ອງນ້ຳຂາດເປັນຕຸຍໂລດ. ມີຮອດປາ ປາຄ່ອນ ຍຸບຍັບ ຍຸບຍັບ ຍຸບຍັບຢູ່. ປາມັນໄດ້ຍິນສຽງກ້ອຍຫາງ ປາເຂັງ ປາຄໍນ້ອຍ. ດອນນີ້ກະບໍ່ຢູ່ຄືກັນ ຂາດ. ເຮົາໄປເຮັດໄມ້ມັນຕໍ່ອີກແບບນີ້ກ່ອນ ແລ້ວເຮົາຈັ່ງປານໃສ່ໂຕນັ້ນ. ນີ້ ດອນນີ້ແຮງເຕັກປ່ອງບັກໃຫຍ່ເລີຍ. ພຸ້ນ ຂາດລາມມາແຕ່ພຸ້ນ ພີ້ ຂາດລາມມາແຕ່ພີ້ເລີຍ. ດອນນີ້ກະນ້ຳຖ້ວມຄືກັນ. ຮ້ອນຄັກຊາກເລີຍ. ນ້ຳດັນນ້ຳພັດແຮງ ພຸ້ນ. ເບິດເລີຍ. ອັນນີ້ນະ ແມ່ນເດີ. ນຫົວ. ເມື່ອຍ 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 ຫາກະປານແລ້ວນາໂຕນີ້ ຍອດ ສຸດຍອດ. ໜ້າໂຕມັນຂາດ ປານແລ້ວແລ້ວພີ່ນ້ອງ. ໂອ້ຍ ເຮົາເອົາຫົວຍ່າໃສ່ພ້ອມ ທາງຫຼັງມີກະເປົາ. ນ້ຳກະເລິກແລ້ວ ມາມື້ເຊົ້ານີ້ຍັງບໍ່ມີນ້ຳຢູ່. ອັນນີ້ພໍຕະປານແລ້ວ ນ້ຳກຳລັງມາ ຫຼັ່ງມາເຕັມຕຶງໂລດ. ນ້ຳເຕັມໜ້າເລີຍ ໜ້າໂນດເຂົາເຈົ້າບໍ່ມີນ້ຳ. ດອນມັນມີ ດອນມັນຫຼຸບຄັນນາຂາດ ນ້ຳກຳລັງມາ ຕອນນີ້ຍັງບໍ່ເຖິງ. ນີ້ເລາະມາເມື່ອເຊົ້ານີ້. ເຮົາປານແບບນີ້ໄດ໋ ເຮົາປານໄດ໋ ປານແບບນີ້. ລືມພ້າ ກັບມາເອົາພ້າ. ຖືວ່າແລ້ວບັດນີ້. ນ້ຳກໍເລີ່ມຫຼາຍແລ້ວ. ມາອີກທຸກຄົນ ຕອນນີ້ວ່າຊິເຊມແລ້ວມັນບໍ່ພໍ ເຊມໃສ່ອີກແລ້ວມັນບໍ່ພໍ ນີ້ ອັນທົ່ງນາພະນັ້ນລະເຮົາປານແລ້ວແລ້ວ ທົ່ງນາພານັ້ນນະ ຍັງທົ່ງນີ້. ອັນນີ້ຝົນກໍຊິຕົກແລ້ວພີ່ນ້ອງ ເຫັນໄດ້ຝົນຊິຕົກແລ້ວ. ເຮົາວ່າຈະໄປປັກອັນໄມ້ໄວ້ ເຮົາຊິເອົາກະເປົາໄປ ເອົາດິນໃສ່ກະເປົາໄປ ກະເປົາບໍ່ພໍ ກະເປົານ້ອຍຫັ້ນນະ ເຮົາລະຊິແຫກເປົາ ແຫກເປົາລະເຮັດປັກໄມ້ຫ່າງໆແບບນີ້ແຫຼະ. ນ້ຳມັນໄຫຼລົງໃຕ້ເນາະ ເຮົາກໍຈະເອົາເປົາມາເກາະໃສ່ນີ້ນະ ແບບນີ້ນະ ແບບນີ້ນະ ເອົາເປົາມາເກາະໃສ່ນີ້ຫຼາຍໆ ໃຫ້ມັນເຕີຍໄປໃສ່ກັບຄັນນາລະ ເອົາດິນມາເປີະ ດິນມາເປີະເຕັມແລ້ວ ເອົາຫົວຫຍ້າມາໃສ່ ໃຫ້ຫຍ້າເກີດ ຍຶດ ບໍ່ໃຫ້ມັນເຈື່ອນ. ເອົາ ໃດໆກໍແນວ ຄ່ຳແລ້ວ ຊິໄປຊັກນີ້ກ່ອນ ໄປຊັກນີ້ແລ້ວລະ ເຮົາຊິກັບບາດນີ້. ຄລິບນີ້ກໍຊິໄດ້ປິດພຽງເທົ່ານີ້ເດີພີ່ນ້ອງເອີຍ ເອົາໄວ້ຕໍ່ຄລິບໜ້າ. ວ່າຊິໄດ້ຂຶ້ນປ່າຂຶ້ນດົງກະບໍ່ໄດ້ຂຶ້ນ ການນຳໄຮ່ນຳນາ ຕົວເອງກໍເປັນຝີແດ່ ເປັນຝີແຕ່ບີແຂງ ເຊົາບ່ອນນີ້ແຫຼະ ມາເປັນອີກ ຍ້າຍມາໜ້ອຍໜຶ່ງ ໝົດເງິນ ໝົດເງິນກະ ຄັນລວມໆກັນກະເກືອບລ້ານແລ້ວເດ້ ເປັນຝີແລ້ວບໍ່ໄດ້ຂຶ້ນດົງ ຫາກະເລີ່ມເຊົາ ວ່າຈະຂຶ້ນດົງຢູ່ ຍັງບໍ່ໄດ້ຂຶ້ນ. ອ້າຍບຸນທຳກະ ລາວຢູ່ບ້ານລະ ລາວພຸ້ນກະ ຈັກລາວໄປທາງໃດ ຍັງບໍ່ໄດ້ຕິດຕໍ່ຫາກັນດົນລະ ແມ່ນຊິເຂົ້າ 2 ທິດ 3 ທິດແລ້ວບໍ່ ເຮົາບໍ່ໄດ້ໄປນຳກັນ. ແບບຝົນຕົກແຮງ ເຮົາແຍກກັນຢູ່ນະ ມັນໄປຫາກັນກໍບໍ່ໄດ້ ວ່າຊິຂຶ້ນດົງກໍບໍ່ໄດ້ຂຶ້ນ. ເອົາ ຂອບອົກຂອບໃຈຫຼາຍໆເດີ ທີ່ຕິດຕາມຮັບຊົມ ຂອບໃຈຫຼາຍໆ.